ສະບາຍດີປ້າລຸງ ມື້ນີ້ກໍເປັນມື້ວັນທີ 4 ມື້ນີ້ກໍມີຂ່າວດີ ຂ່າວດີຫຼືບໍ່ດີບໍ ກໍບໍ່ຮູ້ຄືກັນ ບໍ່ຮູ້ໄງ ມັນຊິເປັນຂ່າວດີຫຼືຂ່າວບໍ່ດີ. ຄືນ້ອງມອດກໍຊິໄດ້ຍ້າຍງານແລ້ວ ບໍ່ຮູ້ໄງ ຊິໄດ້ຍ້າຍງານແລ້ວ. ຫາຕື່ນນອນມາ ຕື່ນນອນມາກໍພັບເສື້ອຜ້າ ຫາເກັບເສື້ອຜ້າແລ້ວ ອັນເຮົາກໍຊິເກັບເສື້ອຜ້າ. ວານນີ້ກໍເຮັດງານຕັ້ງແຕ່ 8 ໂມງ ເຂົ້າງານ 8 ໂມງວານນີ້ ເຂົ້າງານ 8 ໂມງ ແຕ່ເຊົ້າເດ້ມື້ວານນີ້ ເພາະວ່າລູກຄ້າຫຼາຍ ໂອ້ ຫຼາຍເລີຍວານນີ້ ແລ່ນສີ່ຄົນ ເຮັດຄົນງານນຳກັນ ແລ່ນແທບຊິບໍ່ທັນ ຫຼາຍ. ມື້ນີ້ກໍຊິໄດ້ຍ້າຍງານ ຊິໄປຢູ່ຫ້ອງພີ່ເພິ່ນຖ້າ ຢູ່ຫ້ອງໝ່ອງເກົ່າຫັ້ນລະ ປ້າລຸງເອີຍ ຊິໄດ້ໄປເຮັດງານຢູ່ຟາມໝູ ຢູ່ພີ້ນະ. ຄົນງານເຂົາເຈົ້າຫຼາຍເນາະ ຄົນງານຫຼາຍ. ອີກຢ່າງທາງພຸ້ນ ທາງໝ່ອງພີ່ເພິ່ນກໍບໍ່ມີຄົນ ເພາະວ່າຕອນນ້ອງມອດເຂົ້າມາເຮັດງານຢູ່ພີ້ນະ ພີ່ເພິ່ນເອົາມາຝາກໄວ້ເດ້ ສາມເວລາມີຄົນອອກຢູ່ຟາມເພິ່ນ ແລ້ວກໍຢູ່ຟາມໝູ ແລ້ວກໍເພິ່ນຈະໄປຢູ່ນຳ. ນີ້ມາເລີຍ ມາແລ້ວ. ພັບກັນແລ້ວຊະ. ມາແລ້ວ ຮອດໄວແທ້ວະ. ພໍລະ. ກຽມຫຍັງແດ່ໄວ້ ໂອ້ ຢາກັນຍຸງຕົວນີ້ ເອົາໄປນຳ. ອັນນີ້ກໍເຂົ້າມາມ່າຫຍັງນີ້ ໄປ. ເຮົາບໍ່ທັນບອກເພິ່ນເດ້ພີ່ ເຮົາບໍ່ທັນໄດ້ບອກລາວໃດ. ມີປັກຟືນປັກໄຟນີ້. ຕອນນີ້ກຳລັງໄປ. ເອົ້າ ຄືໄປທາງພີ້ບໍ່ພີ່? ພີ້ໄປອັນຊື້ໄກ່. ອໍ ຂາຍໂລດ ຊື້ໄກ່. ຕ້ອງໄດ້ເຂົ້າໄປນອນພັກເຊື້ອ ພັກເຊື້ອວ່າຊັ້ນ ພັກເຊື້ອ ຖືກແລ້ວໄງ ພັກເຊື້ອ. ມື້ອື່ນບໍ່? ເອີ ມື້ອື່ນກໍເລີ່ມງານ. ໂອ້ ທາງມັນເລັກຈັງເລີຍ. ເຄີຍມາຢູ່ເທື່ອໜຶ່ງທາງນີ້. ເອີ ເດ້ ໂຄ້ງນີ້ ໂຄ້ງນີ້ສຽວແຮງ. ໄປສ່ອງຫິວເຂົ້າ ພີ່ວ່າຊິຫາໜໍ່ໄມ້ໄປແກງສູ່ກິນ. ກໍຊິໄປວຽກອີກ ເຫຼືອແຕ່ອ້າຍໂຕໄດ້ຊື້ໄກ່ໄປໄວ້ໃຫ້ກິນ. ເພິ່ນໄປແລ້ວບໍ່? ຮະ? ເຮັດນະ ໄປເຮັດງານ ໄປເບິ່ງງານເບິ່ງໝູແລ້ວແຫຼະ. ໄປລະ ແຕ່ເຊົ້າ ມື້ຄືນນີ້ເຫັນເພິ່ນກາຍມາບໍ່? ບໍ່ຮູ້ບໍ່ ມື້ວານ ມື້ຊືນນີ້ພີ່ໄປນຳໂທລະສັບສອງເທື່ອພຸ້ນ ຫາຍຫົວຊິເວົ້າບໍ່? ຫາກໍໄປຊື້ໂທລະສັບໃຫ້ມື້ວານນີ້ ເຮັດໂທລະສັບເຫ່ຍ ເມົາເຫຼົ້າຕະຂາບໍ່? ເຫັນຢູ່ ເມົາບໍ່ ແລ້ວແຫຼະ ຫຼື ຈັ່ງໃດ? ເວລາລະເຫັນບໍ່? ບໍ່ເຫັນແລ້ວ ເສຍເລີຍດຽວນີ້. ເອີ ເສຍເລີຍ ບໍ່ໄດ້ເມົາດອກ ແຕ່ລາວຫັ້ນ ລາວອັນ ລາວໃສ່ຖົງກາງເກງຫຼັງແຫຼະ ຂັບລົດແຫຼະ ສະແດງວ່າມັນໄປຕົກຫຼຸມໝ່ອງໃດໝ່ອງໜຶ່ງ ແລ້ວມັນຫຍັບອອກ. ເອີ ໂທລະສັບເກົ່ານະ. ເອີ ໂທລະສັບເກົ່າເພິ່ນ ນຶກວ່າຊື້ເຄື່ອງໃໝ່ມາ. ບາດນີ້ກັບມາຫາວ່າໂທລະສັບເຫ່ຍ ຫາກັບເພິ່ນບໍ່ເຫັນບາດນີ້. ບໍ່ເຫັນກໍຜິດກັນອີກ ໄປອີກ ກິນເຫຼົ້າຕໍ່ອີກ. ໄປມື້ຄືນນີ້ກໍຈົນ ມື້ຄືນນີ້ໄຄແນ່ ຄືນກ່ອນນີ້ຈົນໄດ້ນຳຫາກັນພຸ້ນແລ້ວ. ເພິ່ນຮ້າຍພີ່ເດ້ ວ່າພີ່ຮ້າຍເພິ່ນວ່າ ເລື່ອງໂທລະສັບເຫ່ຍ ພີ່ວ່າກໍສົມຄວນຮ້າຍແລ້ວ ໂຕບໍ່ລະວັງ. ອັນນີ້ຍັງວ່າໂທລະສັບບໍ່ມີແອັບທະນາຄານ ບໍ່ມີຫຍັງ ໜ້າຈໍກໍບໍ່ລັອກອີກເດ້ ຄົນເກັບໄປໃຊ້ສະບາຍເລີຍ. ເອີ ເປັນຕາຮ້າຍບໍ່ລະ? ນີ້ຖຽງເຮົາແທ້. ພີ ແມ່ນ ເຮົາອອກແບບກະທັນຫັນ ແລ້ວຢ້ານວ່າບໍ່ຢາກຈ່າຍຈັ່ງຊີ້ນະ. ແມ່ນໆ ເຮົາກໍເລີຍບໍ່ຢາກໃຫ້ເພິ່ນຄິດຊີຣຽສ ກໍເລີຍບອກວ່າຈ່າຍວັນທີ 15 ກໍໄດ້ ພ້ອມກັບຄົນງານຄືກັນ. ບໍ່ ອີກຢ່າງຄົນງານກໍຫຼາຍຢູ່ແຫຼະຫັ້ນນະ. ຄົນງານເພິ່ນຫຼາຍ ເຮົາກໍເຫັນໃຈເພິ່ນ. ແມ່ນ ເພິ່ນກໍຄົນງານຫຼາຍ ແບບລູກຄ້າກໍ ລູກຄ້າກໍບໍ່ຫຼາຍ. ແມ່ນ ລູກຄ້າກໍບໍ່ຢາກຄ່ອຍຫຼາຍປານໃດ ລູກຄ້າກໍມື້ລະໂຕະສອງໂຕະ ບັດຄົນງານພັດສີ່ຄົນເດ້ ບໍ່ລຸງ ວັນນີ້ ຄົນໜຶ່ງເຂົາແມ່ນວັນລະ 400 500 ບໍ່ຈັກຄົນໜຶ່ງນະ. ກໍແມ່ນ ຄົນໜຶ່ງ ບັດຄົນໜຶ່ງກໍຢ່າງບໍ່ໄດ້ກໍ 300 ກວ່າເນາະ ຄົນໜຶ່ງ ແຕ່ລະຄົນສີ່ຄົນ ບັດນີ້ ບັດຄົນງານເຂົາບັດ ແມ່ນບັດລູກຄ້າເຂົາບັດໂຕະສອງໂຕະນະ. ໄປຈັກຊື້ຂອງຊື້ຂອງ. ກໍດີແລ້ວ ເຮົາກໍອອກມາ ເຮົາມີງານຢູ່ແລ້ວເດ້ ເຮົາແບບວ່າ ຄັນບໍ່ມີງານຍັງວ່າ ແມ່ນ ມື້ໃດເພິ່ນຕ້ອງການຄົນຈັ່ງວ່າກັນ ຈັ່ງໄປຊ່ອຍ ເພິ່ນໃຫ້ໄປຊ່ອຍກໍໄດ້ ເພິ່ນບໍ່ໃຫ້ໄປກໍບໍ່ເປັນຫຍັງ. ມາຮອດໝ່ອງແລ້ວ ມື້ນີ້ກໍຊິພັກຜ່ອນຂ້າເຊື້ອ ສຳລັບເຂົ້າອັນປ່າໝູບໍ່ໄດ້ເດ້ ມື້ອື່ນເລີ່ມງານ. ໂອ້ ເຢັນຊຸຍໆເລີຍ. ເລີ່ມງານມື້ນີ້ຊັກຜ້າໄວ້. ສຽງໝູນ້ອຍ. ຢູ່ໃນອັນນັ້ນ ຢູ່ໃນທາງດຳເດ້. ຊິໄດ້ພັກນ້ອງບີມັນກ່ອນເລີຍ. ຂ້າເຊື້ອ ຢູ່ຂ້າເຊື້ອ ເວົ້າງ່າຍກໍຢູ່ຄືນໜຶ່ງ ຈຶ່ງຊິໄດ້ເຂົ້າຟາມໝູໄດ້. ຊັ້ນລະເຂົ້າບໍ່ໄດ້ ໂອ້ ເປື້ອນເບິດ. ໝ່ອງງານໝ່ອງອັນມັນດີບໍ່ ສຳລັບນ້ອງມອດລະ ດີເດ້ ໂຄດດີພ້ອມ. ເພາະວ່າມັນແທບຊິບໍ່ໄດ້ຄ່ອຍເຮັດງານນີ້. ດີແນວໃດເນາະ ງານບໍ່ໄດ້ຄ່ອຍເຮັດ ເພາະວ່າເຂົ້າງານ 12 ໂມງ ເຂົ້າງານ 12 ໂມງກໍບ່າຍໂມງ ກໍໄປເຄຍຂອງຫຍັງແລ້ວ ບ່າຍໂມງ ບ່າຍໂມງ ປານນ້ອງບ່າຍໂມງ ບ່າຍໂມງກໍນັ່ງ ເຮັດງານກໍບໍ່ຄ່ອຍຫຼາຍປານໃດ ລຸງເອີຍ ສ່ວນຫຼາຍມີແຕ່ນັ່ງ ນັ່ງໃນຮ້ານນັ້ນລະ ກໍຖືວ່າໜັກ ບໍ່ໄດ້ໜັກ ກໍໂອເຄ ແຕ່ວ່າຄົນງານເພິ່ນຫຼາຍເນາະ ອີກຢ່າງເຮົາກໍວ່າຊິມາເຮັດຢູ່ພີ້ນີ້ຫຍັງນີ້ແຫຼະ ກໍເລີຍມີຄົນງານອອກ ເລີຍຊິມາຢູ່ພີ້ເລີຍ ນີ້ລະ ລຸງເອີຍ. ລອງງານເບິ່ງມື້ອື່ນຊິລອດຫຼືບໍ່ລອດ.